ຄ່ອຍໄດ້ຫຼັບ ເພາະວ່າມັນຍັງ ຫຼັບໆຕື່ນໆ. ແມ່ນ. ຜົວບໍ່ໄດ້ເປັນຫຍັງຕິເຈົ້າເນາະ? ບໍ່. ຄຸມື້ນີ້ໄປຫາພໍ່ຢູ່ບໍ່? ບໍ່ ອັນວ່າມື້ອື່ນວ່າຊິໄປຫາເພິ່ນ. ອໍ ຊິໄປຢ້ຽມເພິ່ນ. ຊິຮອດສົງການເດ້ ເຂົາຫຼິ້ນສົງການ ເຂົາບໍ່ໄດ້ໄປຫາ. ຕັ້ງແຕ່ພຸ້ນບໍ່ ບໍ່ໄດ້ໄປ? ແມ່ນ. ໂອ້ ແມ່ນົມເອົານີ້ມາໃຫ້ເດ້ ບໍ່ຕ້ອງມາພີ່ນ້ອງ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາ ຄືເກົ່າຄືເດີມເນາະ. ມື້ນີ້ເຂົ້າມາທາງບ້ານນ້ອງຫົວເດີພີ່ນ້ອງເນາະ ມາພີ້ແຫຼະ ມາຢ້ຽມຢາມຖາມຂ່າວເນາະ ທາງນ້ອງໆເພິ່ນ ທາງນ້ອງຈັນນຳພີ່ນ້ອງເອີຍເນາະ. ກະເນາະ ຫຼັງຈາກທີ່ມາມອບເງິນໃຫ້ເພິ່ນມື້ນັ້ນ ກະບໍ່ໄດ້ເຂົ້າມາເລີຍພີ່ນ້ອງເອີຍເນາະ ບໍ່ຮູ້ວ່າເພິ່ນເປັນຈັ່ງໃດເນາະ. ໄປຫາມຸງຫາໝໍອີກແລ້ວບໍ່ ຫຼືວ່າຈັ່ງໃດເນາະ? ເອົາ ມາຖາມໄຖ່ເພິ່ນກ່ອນພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ສະບາຍດີເນາະ ສອງຄົນພີ່ນ້ອງ ພີ່ນ້ອງເອີຍເນາະ. ນີ້ນ້ອງຫົວກໍໄດ້ເນາະ ພີ່ນ້ອງເອີຍ. ເອົາ ຫຼັງຈາກປີໃໝ່ຜ່ານໄປເນາະ ພີ່ນ້ອງເອີຍເນາະ ຜ່ານໄປໄດ້ປະມານມື້ສອງມື້ແລ້ວເນາະ. ເປັນຈັ່ງໃດ ຢູ່ດີມີແຮງຄືເກົ່າຄືເດີມ? ບໍ່ໄດ້ໄປຫາໝໍບໍ່? ໄຄແດ່ແລ້ວບໍ່? ກະໄຄແດ່ ຕັ້ງແຕ່ໄປກິນຢາ ພໍທີ່ວ່າ ພໍທີ່ວ່າ ຢາອັນນັ້ນຫັ້ນບໍ່? ແມ່ນ. ມັນເປັນແບບຢາພື້ນເມືອງເນາະ. ແມ່ນ ພີ່ນ້ອງເອີຍ. ກິນຈັກເທື່ອມື້ໜຶ່ງ? ກິນເບິດມື້. ອໍ ແບບວ່າກໍຄືກິນແທນນ້ຳເລີຍເນາະ. ແມ່ນ. ເວລາເຮົານັ່ງດົນໆ ມື້ນີ້ກໍບໍ່ໄດ້ຄ່ອຍປວດປານໃດລະວະ? ແລະ ພວກທີ່ວ່າເຈົ້າເຈັບແບບມັນອອກຮ້ອນບໍ່? ແມ່ນ. ແມ່ນ ນັ່ງດົນ ເຈັບອອກຮ້ອນ ກໍບໍ່ຄ່ອຍປານໃດ. ໂດຍ. ນອນຫຼັບສະບາຍ? ສະບາຍ. ຕອນມື້ແລກເຈົ້າມາ ເຈົ້ານອນຫຼັບຢູ່ບໍ່ຊະ? ກໍຫຼັບຢູ່ ແຕ່ວ່າມັນຍັງເຈັບຢູ່ ຫຼັບແດ່ກໍບໍ່ຄ່ອຍໄດ້ຫຼັບ ເພາະວ່າມັນຍັງເຈັບ ຫຼັບໆຕື່ນໆ. ແມ່ນ. ຜົວບໍ່ໄດ້ເປັນຫຍັງຕິເຈົ້າເນາະ? ບໍ່. ຄຸມື້ນີ້ໄປຫາພໍ່ຢູ່ບໍ່? ບໍ່ ອັນວ່າມື້ອື່ນວ່າຊິໄປຫາເພິ່ນ. ອໍ ຊິໄປຢ້ຽມເພິ່ນ. ຊິຮອດສົງການເດ້ ເຂົາຫຼິ້ນສົງການ ເຂົາບໍ່ໄດ້ໄປຫາ. ຕັ້ງແຕ່ພຸ້ນບໍ່ ບໍ່ໄດ້ໄປ? ແມ່ນ. ໂອ້ ແມ່ນົມເອົານີ້ມາໃຫ້ເດ້ ບໍ່ຕ້ອງມາພີ່ນ້ອງເອີຍ. ຜູ້ ຄືຫຍັງນີ້ນະ? ຫຶ? ວ່າແມ່ນຫຍັງນີ້ ຕຳຫຍັງນີ້? ອັນ ໜໍ່ໄມ້ສົ້ມ. ຕຳໜໍ່ໄມ້ສົ້ມ. ແມ່ນ. ໂອ້ ບໍ່ໄຫວ ກິນກັບເຂົ້າເລີຍ. ຊຸມຂ້ອຍກິນມາແລ້ວ ກິນແລ້ວກໍອອກມາກັບບ່າວບຸນ ໜໍ່ໄມ້ສົ້ມ ກິນໝ້ຽງນະ ເວົ້າງ່າຍໆເນາະ. ແມ່ນ. ບໍ່ໄຫວ ຕອນນີ້ທ້ອງອອກຮ້ອນຂະໜາດເລີຍ ແສບຮວດໆຢູ່. ໄປກິນໜໍ່ໄມ້ສົ້ມເຂົ້າໄປແຮງຊິ ແຕ່ວ່າຊິໜັກກວ່າເກົ່າຈັກພີ່ນ້ອງເອີຍ. ໃຜຄືຫຼາຍແທ້ຢູ່ເທິງເຮືອນນີ້ຊະ? ອ້າຍກັບເອື້ອຍ. ເອົາເພິ່ນມາ. ເພິ່ນມາລວມ ມາແຕ່ລວມ ມາແຕ່ນະມັດສະການ. ອໍ ມື້ນີ້ວັນອາທິດເນາະ. ອາກາດພີ່ນ້ອງເອີຍເນາະ ເມື່ອຄືນນີ້ຝົນຕົກ ເມື່ອຄືນນີ້ພາຍຸ ແຖວບ້ານເປີດຫຼັງຄາບ້ານແຊວໆ. ຢູ່ໃສ? ແຖວບ້ານຊຸມຂ້ອຍ. ຢູ່ພຸ້ນຫວາ? ອໍ ແຖວເມືອງຊຸມຂ້ອຍບໍ? ເພາະບ້ານບ່າວບຸນກໍໄຟດັບສະໜັ່ນຫວັ່ນໄຫວຢູ່. ຝົນຕົກແຮງບໍ່? ມັນລົມເດ້. ໂອ້ ສະບາຍດີເດີ. ເປັນໃດເດ້ນີ້? ນຳແມ່ ໄອບໍ່? ຢາດີໄອເດ້ນີ້. ເຈົ້າກິນເຈົ້າແຮງຊິໄອເພີ່ມເດ້ນີ້. ໄອເອົາຫອກເອົາຫອກຢູ່ ບ່າວບຸນກໍໄດ້ພີ່ນ້ອງເອີຍເນາະ. ຕິດໂລກ ເປັນຫວັດເນາະ ຫຼັງຈາກປີໃໝ່ຜ່ານໄປແລ້ວກໍເປັນຫວັດເປັນໄອເລີຍ. ຕິດໂລກມາແຕ່ສົງການ. ຫຼາຍຄົນກໍເປັນຄືກັນເນາະ. ເຮົາ ແຕ່ວ່າອາກາດມັນປ່ຽນເດ້ພີ່ນ້ອງເອີຍ ໜ້າຝົນ. ລອງຊິມມັນໄໝ ຜົວ ຊິມືແມ່ເຈົ້າບໍ່? ໂດຍ. ໂອ້ ບໍ່ໃຫ້ເວົ້າດອກ ຊິມືແມ່ນົມຊະ. ສະບາຍດີເດີແມ່ເດີ. ໂອ້ຍ. ອໍ ອັນນີ້ຊື້ມາບໍ່ນີ້ນະ? ບໍ່ ໄປເກັບມື້ວານນີ້ຢູ່ບ້ານເພັງຫຼວງ. ຫອຍເລັບມ້າ ພີ່ນ້ອງເອີຍ. ຫອຍເລັບມ້າບໍ່? ແມ່ນ ຫອຍເລັບມ້າ. ຢູ່ບ້ານຊຸມເຈົ້າຮ້ອງຫອຍຫຍັງ? ວ່າມັດຕະເລຍະ. ຮະ? ຫອຍມັດຕະເລຍະ. ມັດຕະເລຍະ. ໂອ້ ຄັກຢູ່ເດ້ຫອຍນີ້ນະ. ແຊບ. ມີແຕ່ແກະເອົາອັນຂ້າງໃນມັນແລ້ວເອົາໄປຜັດ ຜັດໃສ່ໃບກະເພົາແຊບຄືກັນ ພີ່ນ້ອງເອີຍ. ຊິມກ່ອນ. ໃຜໄປຫາແມ່ເຈົ້າ? ໄປເມື່ອວານນີ້ບໍ່? ແມ່ນ. ນ້ອງຈັນກໍໄປບໍ່? ບໍ່ໄດ້ໄປ ໄປແຕ່ຫົວຜູ້ດຽວບໍ່? ໂດຍ ໄປກັບໝູ່. ຈັກໂມງມາ? 4 ໂມງ. ໄດ້ຫຼາຍເຕີບບໍ່? ບໍ່ໄດ້ຫຼາຍ ໄປຕອນທ່ຽງ ແລ້ວກໍລົດເພນຳມື້ວານນີ້. ລົດໃຜເພ? ລົດເຈົ້ານະ? ບໍ່ ລົດເອື້ອຍໄພສາວພອນ. ໂອ້ ຄັກຢູ່ເດ້ພີ່ນ້ອງເອີຍ ຫອຍ. ກິນແລ້ວແມ່ນ້ອງຈັນ? ຖ້າໄປແຕ່ເຊົ້າກໍໄດ້ຫຼາຍຢູ່ ແຕ່ໄປຕອນ ຍັງມີແຜນຊິໄປຫາໝໍຢູ່ບໍ່? ຍັງບໍ່ ລອງກິນຢາຕົວນີ້ກ່ອນ ເພາະວ່າມັນເຊົາ. ສົມມຸດວ່າມັນບໍ່ເຊົາກໍຕ້ອງໄປກວດໃໝ່ແຫຼະ. ໄປ ເຂົ້າ ໄປກວດບ່ອນອີ່ຫຍັງ ຢູ່ເຊໂນ. ບໍ່ກິນເຂົ້າຂະລັບ ເນາະ. ເຊໂນ ອັນ ໂຮງໝໍອີ່ຫຍັງ ທ່ານໝໍຫຍັງ ບຸນໂຮມ. ທ່ານໝໍບຸນໂຮມ. ຢູ່ຫັ້ນເພິ່ນເຄີຍປົວຫຼາຍຄົນເດ້ເນາະ. ແມ່ນ. ຕິດທາງເລີຍຫວາ? ແມ່ນ. ນ້ອງຫົວເຄີຍເຂົ້າບໍ່? ບໍ່ເຄີຍ. ແຕ່ເຄີຍໄດ້ຍິນແມ່ນບໍ່? ບໍ່ເຄີຍ. ແຖວເຊໂນຫັ້ນລະ. ໂອ້ໂຫ ຕິດທາງ. ເຈົ້າຄືຮູ້ວ່າມັນຕິດທາງຊະ? ຖາມໄອ້ບຸດມັນວ່າ ຢູ່ຕິດທາງບໍ່? ອໍ ບໍ່ ຄະແນນມັນບໍ່ໃຫຍ່ນະ ເຂົາເຈົ້າໃຫ້ຢາມາສະຫຼາຍ ມັນກະຫຼຸດແຫຼະ ເປັນພວກອັນ ຕອນລົງມາແລ້ວພີ່ ໂຮງໝໍຫັ້ນຢູ່ພາກນັ້ນ ແຕ່ວ່າພາກນີ້ ຄະແນນມັນໃຫຍ່ ມັນບໍ່ຢາກຫຼຸດ ຕ້ອງຜ່າເອົາຢ່າງດຽວ. ອອກດອກ ເປັນຍັງແສບຍັງຊາວຢູ່. ບໍ່ເປັນ ກິນນ້ຳຫຼາຍ. ບໍ່ເປັນຫຍັງ ກິນນ້ຳ ຕ້ອງກິນນ້ຳສະອາດພ້ອມແຫຼະ. ກິນນ້ຳຫົວເສືອ. ນ້ຳຫົວເສືອ ກິນນ້ຳຫົວເສືອ ຄືນ້ຳອັນນັ້ນນະ ຄະແນນມັນຂຶ້ນມາກໍຕ້ອງກັ່ນຕອງຕົ້ມ ຊ່ວງຮັກສາແຫຼະ ບໍ່ຢາກກິນນ້ຳໂຕທີບແຫຼະ ກິນນ້ຳໂຕທີບກໍຄືວ່າແຫຼະ ແຊບຢູ່. ເວລາໄປຫາ ໄປຫາໄດ້ນີ້ ມັນຢູ່ເປັນງວນກັນບໍ່? ຢູ່ເປັນກ້ອນບໍ່? ຢູ່ໃນກ້ອນຫີນ ປະມານກ້ອນຫີນ. ຂ້ອຍເຄີຍຢູ່ ເຄີຍໄປຫາຢູ່ແຖວບ້ານຂ້ອຍ ຫອຍນີ້ນະ ຢູ່ໃນຫ້ວຍ ຫຼາຍ ແບບວ່າເວລາເຮົາເອົາມືຂວັດລົງນີ້ ແມ່ນ ມືເຮົາຊິຖືກເນາະ. ແມ່ນ ບາງທີນະ ມັນຢູ່ເປັນກຸ່ມໆເດ້ ເປັນກ້ອນໆເດ້. ມີແຕ່ໜ່ວຍສ່ຳນີ້ແຫຼະ ຫ້ວຍບ້ານນຳຂ້ອຍຫຼາຍເດ້. ຄົນໄປເອົາຫຼາຍ. ເປັດກໍມັກກິນຄືກັນ ຄະແນນວ່າປ່ອຍເປັດຢູ່ແຖວນັ້ນບໍ່ໄດ້ຫຍັງ ຫອຍນີ້ນະເບິດເລີຍມັນເຮັດ. ກໍມີຄືກັນເນາະ ເຂດແຖວນັ້ນກໍໄດ້ເນາະ ກັບຫອຍແບບ ຫອຍອີ່ຫຍັງທີ່ໜ່ວຍໃຫຍ່ໆນະ ສ່ຳນີ້ນະ ຫອຍກັບກີ້ບໍ່? ນີ້ສ່ຳນີ້ນະ ກໍມີຢູ່ໃນທົ່ງເຮືອນສ່ຳນີ້. ມີຄືກັນບໍ່? ແມ່ນ. ໃສ່ໜໍ່ໄມ້ສົ້ມພ້ອມເດ້. ບໍ່ກິນບໍ່? ກິນບໍ່ໄດ້. ແບບຄະລຳບໍ່? ບໍ່ ອັນກິນຢາພື້ນເມືອງລາວໃຫ້ຄະລຳຫຍັງແດ່? ບໍ່ໄດ້ກິນຢາພື້ນເມືອງ. ຫຶ? ບໍ່ໄດ້ກິນ ກິນແຕ່ ຢາພື້ນເມືອງ. ຢາພື້ນເມືອງບໍ່ ເຂົາເອີ້ນ ກໍພື້ນເມືອງແຫຼະ. ໂອ້ຍ ຢາເມັດ ຢາຫຍັງເອີ້ນ ຢາຫຼວງ. ອັນນັ້ນຢາຫຼວງ ອັນນັ້ນນະ ຢາທີ່ວ່າເປັນມິດເປັນມິດເຮົາກິນນະ ຄືຢາລາວ ກໍຄືຢາເປັນພວກຮາກໄມ້ຮາກຫຍັງກໍພື້ນເມືອງແຫຼະ ຄືແບບເຮົາໄປຫາຕາມປຸງຕາມປ່າມາເຮັດເດ້. ບໍ່ໄດ້ກິນຢາພື້ນເມືອງຫລອກ. ໂອ້ຍ ພີ່ນ້ອງເອີຍເນາະ ກໍຄື ເພິ່ນບໍ່ໃຫ້ຂະລຳຢາແຕກ ເພາະວ່າຢາກກິນ. ເອີ ກິນໄດ້ເບິດ. ແມ່ນ. ເພາະວ່າຢາກກິນຊື່ໆ. ແຕ່ວ່າກິນໂຕນັ້ນນະ ຄືແບບເຮົາຕົ້ມເນາະ ຕົ້ມຫຼາຍໆເນາະ ເຮົາກໍກິນແທນນ້ຳເປົ່ານ້ຳຫຍັງໄດ້ເນາະ. ກິນເຂົ້າເດີ FC ເດີ ປ້າລຸງ. ລືມຮ້ອງຮອດ FC ກິນເຂົ້າ. ມັນເບິດແລ້ວບໍ່ ໝາກນ້ຳມົດ? ເບິດແລ້ວ. ເບິດໄວເນາະ ບັດມັນສຸກແປັບດຽວເນາະ ເບິດເລີຍເນາະ. ເດັກນ້ອຍຫຼາຍ ກ້ຽງແຮັບເລີຍ ບາດນີ້ແນມເຮົາບໍ່ມີຫຍັງເລີຍ ພີ່ນ້ອງເອີຍ. ເລື່ອງອັນນີ້ຄືຊິໂຈະ ພີ່ນ້ອງເອີຍ ໂຈະໄວ້ກ່ອນ ເລື່ອງຮ້ານຄຸງຮ້ານຄ້າຊຸມເພິ່ນ. ແຕ່ວ່າເສົາ ມັນກໍຊິບໍ່ດອກດອກ ບໍ່ແມ່ນໄມ້ເນາະ ຕາກຝົນໄວ້ກໍໄດ້ເນາະ. ຖ້າແບບເຮົາບໍ່ໄດ້ເຮັດອີ່ຫຼີຫຼໍ ກໍຈຳເປັນຕ້ອງຍົກເຂົ້າມາໄວ້ຂ້າງໃນເຮົາເນາະ ຫົວເນາະ. ແບບວ່າມັນໄວ້ຕາກຝົນ ມັນກໍອັນນັ້ນ ເທົາມັນເກີດເດ້. ເບິ່ງຊົງແລ້ວຄືຊິຍັງບໍ່ໄດ້ເຮັດງ່າຍເນາະ ນ້ອງຈັກ. ເຈົ້າຂອງກະ ອອດແອດ ອອດໆແອດໆ ຊິໄປເຮັດວຽກຕໍ່ກະຄືຊິບໍ່ໄຫວ ແມ່ນົມລາວຄືຊິບໍ່ໃຫ້ໄປ. ອີ່ມແລ້ວ? ໂດຍ. ອໍ ອີ່ມໄວແທ້. ອ້າວ ພີ່ນ້ອງເອີຍເນາະ ກິນເຂົ້າໜ້ອຍເນາະ ຊຸມເຈົ້າເນາະ. ກິນແລ້ວເດ້ມື້ເຊົ້າ. ຫຸ່ນດີກວ່າເກົ່າບໍ່ນ້ອງຫົວ? ບໍ່ນະ. ຮະ? ເຈົ້າວ່າລາວເປັນແນວໃດ ເງົາບຸນ? ຕຸ້ຍຄືເກົ່າລາວແຫຼະ. ຕຸ້ຍຄືເກົ່າ. ອ້າຍຄືບໍ່ເວົ້າແລ້ວວ່າຈ່ອຍກວ່າເກົ່າ. ເວົ້າເນາະ ອ້າຍແມ່ນຄົນຂີ້ຕົວະ. ເວົ້າຄວາມຈິງຕິ ວ່າຕຸ້ຍກໍວ່າຕຸ້ຍເນາະ. ເອົາ ແຕ່ວ່ານ້ຳໜັກນ້ອງລຸກໃດ. ບໍ່ ຂ້ອຍວ່ານ້ອງຫົວລາວ ນ້ຳໜັກລາວລົດລົງຢູ່ ຂ້ອຍເບິ່ງລາວບໍ່ໄດ້ຕຸ້ຍ. ເດີໄປ. ເອີ ຄົນເຮົານີ້ຕຸ້ຍກໍບໍ່ຄັກເນາະ. ໂອ້ ລາວເອົານ້ຳອັນນີ້ມາໃຫ້ແລ້ວ ເອົາໄວ້ໃຫ້ນ້ອງຈັນກິນຊະ. ຫົວເສືອ. ຮະ? ນ້ຳຫົວເສືອ ດີທີ່ສຸດໄດ໋ ນ້ຳນີ້ນະ ຢູ່ໃນລາວນະ ພີ່ນ້ອງເອີຍ. ຢ່າວ່ານ້ອງແມ່. ນ້ອງຊິເຖົ້າບໍ່? ບໍ່ ອ້າຍເປັນອ້າຍ ໄຫວ້ນ້ອງມັນບໍ່ໄດ້ ຖ້ານ້ອງໄຫວ້ອ້າຍນັ້ນໄດ້. ເອີ ກໍຊິເປັນຫຍັງເນາະ. ມັນບໍ່ຄື. ຂອບໃຈ ຂອບໃຈ. ນ້ຳຫົວເສືອໄດ້ລາງວັນຫຼຽນຄຳເດ້ ພີ່ນ້ອງເອີຍ. ໄກ່ເຈົ້າເບິດແລ້ວບໍ່? ຫົວບໍ່ມີຈັກໂຕແລ້ວບໍ່? ໂດຍ ຕອນຢູ່ສະຫວັນນຳໂຕນີ້ຜະລິດອອກມາ. ໄປໃສເກາະ? ຜະລິດນຳ ຢູ່ໂຮງງານຢູ່ສະຫວັນ ຜະລິດນຳເດີ. ໄປຢູ່ໂຮງງານນີ້ບໍ່? ຫຶ? ໄປຢູ່ໂຮງງານນີ້ບໍ່? ບໍ່ ຄົນລະໂຮງງານ. ຢູ່ໂຮງງານປາໂລມາຕິ? ບໍ່ ຢູ່ໂຮງງານນ້ຳດື່ມ ນ້ຳດື່ມໃສ່ ນ້ຳດື່ມໄຊລາທີ. ນ້ຳດື່ມໄຊລາທີ. ຢູ່ຫຼັກ 7 ເນາະ. ໄຊຫຼັກ 7. ໄຊ ຢູ່ບ້ານ ຢູ່ແຖວນະຄອນໄກສອນຫັ້ນ ບ້ານໂນນອຸດົມ. ໂນນອຸດົມ. ແມ່ນ ແຖວບ້ານຜັກຄະຫັ້ນ. ເອີ ບ້ານຫ້ວຍໄຜ່ ແຖວບ້ານວົງທິບ ພອນໄຊ. ໄປທາງບ້ານນະພຸ້ນ ບ້ານ ອອກໄປທາງໃດ? ບ້ານຫຍັງ? ບ້ານເສຍແດງນະ. ເສຍແດງ ບ້ານຫ້ວຍໄຜ່. ບ້ານເສຍແດງ. ວົງເທບພອນໄຊຫັ້ນ ບ້ານຫ້ວຍໄຜ່ ບ້ານລາວ. ສະໜອງເຄີຍໄປ ໄປສົ່ງເນາະ ສົ່ງນຳກ່ອນ ໄປສົ່ງນຳ. ບ້ານທີ່ມີໄຟວັນທີ 14 ນະ. ບ້ານທ່າໂພ. ເອີ ບ້ານທ່າໂພ. ທາງບ້ານທ່າໂພ. ສົມມຸດວ່າອອກມາແຕ່ສະຫວັນເນາະ ແລ້ວກໍມັນຊິມີລ້ຽວໝ່ອງຫັ້ນແມ່ນບໍ່? ເຂົ້າໃຈແລ້ວ ເຂົ້າໃຈແລ້ວ ທາງນັ້ນ ທາງນັ້ນ ແຖວມັນຊິເລາະແຄມຄອງເລີຍເດ້ນັ້ນ ຊິເລາະແຄມຄອງໄປເລີຍນັ້ນນະ. ແຖວນັ້ນເນາະ ຈະໄປເຮັດເນາະ. ແມ່ນ ແຖວ ນ້ອງບຸດໄປເຮັດວຽກແລ້ວບໍ່? ຍັງ. ລາວບໍ່ໄດ້ມາຫຼິ້ນນຳເຈົ້າບໍ່? ບໍ່. ປີມົງປີໃໝ່ກໍບໍ່ໄດ້ມາບໍ່? ບໍ່. ປີໃໝ່ຢູ່ນີ້ເຂົາເຈົ້າບໍ່ຄ່ອຍໄດ້ຫຼິ້ນກັນປານໃດພີ່ນ້ອງເອີຍ. ເຂົາບໍ່ໄດ້ຫຼິ້ນ. ແບບວ່າເພິ່ນຄິດເນາະ ບາງຄົນມັນຄິດເນາະ ເພິ່ນບໍ່ໄດ້ຫຼິ້ນເນາະ. ຄືເຮົາປີໃໝ່ລາວເຮົາ ຄືເຮົາກໍຫຼິ້ນນັ້ນແຫຼະພີ່ນ້ອງເອີຍ. ແຖວແຄມທາງຫັ້ນເຂົາຫຼິ້ນ ບາງເຮືອນເຂົາຫຼິ້ນ ເຂົາຫຼິ້ນ ກໍຫຼິ້ນບາງເຮືອນຄືກັນເນາະ ບໍ່ໄດ້ຫຼິ້ນເບິດທຸກເຮືອນຫັ້ນນະ. ແຕ່ລະຄົນເຂົາໄປລົງຢູ່ນ້ຳເຊ ຢູ່ນ້ຳເຊເບິດບໍ່? ແມ່ນ. ເຂົາບໍ່ໄດ້ຊິຫຼິ້ນໃນເຮືອນ. ເຂົາເຈົ້າຈັດຢູ່ຫັ້ນເນາະ ໄປລວມໂຕກັນຢູ່ຫັ້ນຕິ. ແມ່ນ. ແຕ່ວ່າຫົດນ້ຳຫົດໃນຫົດສົງພໍ່ແມ່ນີ້ກໍຄືເພິ່ນບໍ່ເຄີຍເຮັດ ກໍເພິ່ນເຮັດບໍ່ເປັນດອກພີ່ນ້ອງເອີຍ ເພິ່ນບໍ່ໄດ້ອັນ ຄືບ້ານເຮົາເນາະ. ກິນຊຸມແຊວເນາະ ຢູ່ເທິງເນາະ. ບໍ່ໄຄກໍມີແຕ່ໄປຫາໝໍແຫຼະນ້ອງ ໄປກວດເບິ່ງເງິນທີ່ມອບໃຫ້ເບິດແລ້ວບໍ່? ຍັງ ຍັງທັນໄດ້ໃຊ້. ແລ້ວ ຖ້າປິ່ນປົວລາວຫັ້ນແຫຼະ. ເອົາໄວ້ປິ່ນປົວຕົວເອງຫັ້ນແຫຼະເນາະ ນ້ອງຫົວເນາະ. ແມ່ນ. ເພາະວ່າສົມມຸດວ່າເຮົາໄປຈ່າຍຟຸມເຟືອຍ ມັນກໍ ເຮົາຄືແບບນີ້ແຫຼະ ເວລາເຮົາເຈັບເປັນມາ ມັນກໍຢາກຍາກ ຖ້າເຮົາບໍ່ມີເງິນໄປຫາໝໍນະພີ່ນ້ອງ ໄປຫາໝໍເທື່ອໜຶ່ງກໍຫຼັກລ້ານຂຶ້ນໂລດແຫຼະເນາະ. ບໍ່ມີດອກ 2-3 ແສນ ຄູ່ມື້ນີ້ນະ ແມ່ນຫຍັງມັນກໍແພງເນາະ ຂະໜາດນ້ຳມັນກໍລິດລະ 50 ແຫຼະ ເຕີມລ້ານໜຶ່ງກໍໄດ້ເທົ່າໃດ 9 ລິດ 9 ລິດໜຶ່ງກໍບໍ່ຮອດ 20 ຊ້ຳ ເຈົ້າແລ່ນໄປໄກນີ້ກໍຢາກໄຫ້ຢາກຮ້ອງພຸ້ນແຫຼະ 15 ກິໂລຕໍ່ລິດໜຶ່ງຕິ ພີ່ນ້ອງເອີຍ ຖືວ່າໜັກພໍສົມຄວນ. ນ້ຳມັນລົດຈັກເຮົາຍັງບໍ່ໄຫວ. ນ້ຳມັນລົດຈັກກໍລິດໜຶ່ງກໍສູສີກັນເນາະ ກັບນ້ຳມັນລົດໃຫຍ່ນະ. ເຫັນບໍ່? ເປັນຫຍັງວະ? ນັ່ງແບບນີ້ໄດ້ຈັກນາທີ ສົມມຸດວ່ານັ່ງແບບນີ້ນະ? ບໍ່ ນັ່ງແບບຄືຊຸມເຮົານັ່ງກັນນີ້ ປະມານຊົ່ວໂມງໄດ້ບໍ່? ຂ້ອຍກໍບໍ່ໄດ້ໄດ້ ນັ່ງແບບວ່ານັ່ງດົນໆ ແບບຄືເຮົາມານັ່ງລົມກັນນີ້ ປະມານລະ 20 ນີ້ຢາກໄປແຫຼະຂ້ອຍ ຄືວ່າປວດເຂົ່າ ປວດເຂົ່າ ຢາກນອນໂລດ. ກໍຢືນແລ້ວຊິໄປກົ້ມດຳນາເນາະ ໃກ້ຊິຮອດຍາມດຳນາເດ້ເນາະ ດຳໄຮ່ດຳນາ ເອີຍ ປວດຫຼັງແລ້ວພີ່ນ້ອງເອີຍ. ທີ່ບໍ່ໄດ້ກິນນີ້ແຊບເລີຍເນາະ ບໍ່ກ້າຈ້ຳຫຼາຍ. ໃຊ້ວ່າຢາແກ້ໄອຢ່າງດີ ບໍ່ເຊົາເລີຍ. ມື້ແລງກໍກະຕຸງກະຕຸງເດ້ເນາະ. ໄອເມື່ອຄືນ ເມື່ອຄືນ ໄອເຕັມທີ່ເອີຍ. ເພິ່ນໄປລັກໄອຫຼາຍ ຈະໄປລັກໄອຢູ່ນອກຢູ່ຜູ້ດຽວ. ຂ້ອຍບໍ່ໄດ້ຮູ້ມື້ນະເຈົ້າໄອ ເຈົ້າໄອຈັກໂມງ? ເລີ່ມໄອຊ່ວງບ່າຍໂມງ. ບ່າຍໂມງກໍບໍ່ຮູ້ ບໍ່ຮູ້ເລີຍ ບ່າຍໂມງ ຫຼັບແລ້ວ ນອນຫຼັບສະບາຍເລີຍ. ອາກາດບໍ່ຄ່ອຍຮ້ອນປານໃດເມື່ອຄືນນີ້ເນາະ ແບບວ່າຝົນຕົກເດ້. ບໍ່ໄດ້ຫາອັນນ້ອງບຸດກໍດົນເຕີບແລ້ວເນາະ ຄິດວ່າເພິ່ນໄປວຽກໄປງານ ແລ້ວກໍຍັງບໍ່ໄດ້ໄປຢູ່ເນາະ. ຄືຊິບໍ່ໄດ້ໄປງ່າຍດອກເຂົາເນາະ. ອັນມື້ນັ້ນເຈົ້າມາພ້ອມກັນກັບໃຜ? ມາແຕ່ເຮັດວຽກ? ມາຄົນດຽວ ບໍ່ໄດ້ມາພ້ອມກັນ. ມາຜູ້ດຽວເລີຍບໍ່? ຄິດວ່າມີໝູ່ມາ. ສົມມຸດວ່າບໍ່ໄດ້ໄປເຮັດແນວໃດ ໄອ້ເສື້ອຜົງເສື້ອຜ້າ ເຈົ້າຄືໄດ້ຍິນເຈົ້າເວົ້າວ່າເສື້ອຜ້າມື້ນັ້ນເຈົ້າປະໄວ້ຢູ່ພຸ້ນ. ແມ່ນ ຍັງຢູ່ພຸ້ນ ຍັງທັນ ເອົາມາແບບຈັກໂຕ? ມາຈັກສີ່ຫ້າໂຕນີ້ແຫຼະ. ສີ່ຫ້າໂຕ ຄິດວ່າໂຕເອງຊິກັບໄປເຮັດວຽກອີກ? ແມ່ນ. ສົມມຸດວ່າແມ່ບໍ່ໃຫ້ໄປເດ້ບັດ ເຮັດແນວໃດເສື້ອຜ້າປະໄວ້ຢູ່ພຸ້ນ? ໃຫ້ເຂົາເຈົ້າຝາກມາກໍໄດ້. ວານເຂົາເຈົ້າຝາກ ໃຫ້ເຂົາເຈົ້າຝາກມາບໍ່? ຢ້ານເຂົາເຈົ້າບໍ່ຝາກ. ຢ້ານເຂົາເຈົ້າບໍ່ຝາກຕິ? ວຽກເຮົາຢູ່ຈັກເດືອນ ເຂົາເຈົ້າຈະຂຶ້ນໃຫ້ເທື່ອໜຶ່ງເງິນເດືອນ? ແລ້ວແຕ່ເຮົາຊິເຮັດ ເພາະວ່າເຮົາດຸໝັ່ນ ເຂົາເຮັດເຮົາດຸໝັ່ນ ເຂົາກໍເອົາຂຶ້ນເຮົາ ແຕ່ວ່າແບບ ເອົາ ເຮົາກໍດຸໝັ່ນຢູ່ເດ້. ເພາະວ່າເຊັນສັນຍາ 6 ເດືອນ. 6 ເດືອນ. ຕ້ອງເຊັນສັນຍາບໍ່? ແມ່ນ. 6 ເດືອນຂຶ້ນເທື່ອໜຶ່ງ ຂຶ້ນຈັກແສນບັດນີ້? ຂຶ້ນປະມານ 5 ແສນ. ຂຶ້ນ 5 ແສນ. ແມ່ນ. 6 ເດືອນຂຶ້ນ 5 ແສນ. ແມ່ນ. ຖ້າຢູ່ 1 ປີກໍຂຶ້ນ 4 ລ້ານ. ແຕ່ມັນກໍໜັກເນາະ ຄະແນນບໍ່ໜັກກໍພໍຢູ່ຢູ່. ເຈົ້າຕ້ອງມີໝູ່ອະ. ໂອເຄ ດຽວໃຫ້ນ້ອງຈັນເພິ່ນໄປລົມວຽກລົມງານເພິ່ນກ່ອນເນາະ ໃຫ້ນ້ອງ ພໍດີເພິ່ນມີ ເອົາໄປແລ້ວບໍ່? ໝູ່ບໍ່ໂທມາ? ພໍ່ຈາກໄທເພິ່ນໂທມາ. ເພິ່ນໂທມາ ອັນ ໃຫ້ ໂທມາ ອັນນີ້ບໍ່? ໃຫ້ຄຳປຶກສາບໍ່? ໂດຍ ຄຳປຶກສາທຸກຢ່າງ. ເລື່ອງຢາບໍ່? ແມ່ນ. ອໍ ຜູ້ທີ່ວ່າ ອັນ ຈັດແຈງເລື່ອງຢາໃຫ້ກິນຫັ້ນບໍ່ ທີ່ໂທມາ? ໂດຍ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຫາຍໄວໆ ນ້ອງຈັນເນາະ ຊິໄດ້ໄປສູ່ວຽກສູ່ງານຕໍ່ ພີ່ນ້ອງເອີຍເນາະ. ຄວາມຝັນຍັງອີກຍາວໄກເນາະ ເລື່ອງຮ້ານຄ້າ ພີ່ນ້ອງເອີຍ. ແຕ່ກໍໄດ້ມາຄົບແລ້ວແຫຼະ ເລື່ອງອັນນີ້ເນາະ ພວກອິດບລັອກອີ່ຫຍັງກໍໄດ້ມາຄົບແລ້ວ ພວກໄມ້ກໍຄົບແລ້ວ ອັນນັ້ນກໍຍັງເຫຼືອອີກສອງຕົ້ນ ພີ່ນ້ອງ ເພາະວ່າຕ້ອງເຮັດຫົກຕົ້ນເນາະ. ອັນ ຄ່າ ໂອ້ ຍັງຫຼາຍ ພີ່ນ້ອງເອີຍເນາະ ຄ່າຊຸງຄ່າສ້າງ ຄ່າລູກຊອກລູກຊິງ ບັດເຮັດແລ້ວກໍຕ້ອງຫາເງິນຊື້ເຄື່ອງເຂົ້າຮ້ານອີກ ບໍ່ແມ່ນງ່າຍອີກເນາະ. ແຕ່ຊຸມເຈົ້າຜ່ານໄປ ຊຸມເຈົ້າເຫັນຢູ່ບໍ່ ອັນຮ້ານຄ້ານ້ອງໄຊ? ໂດຍ. ຖືວ່າເພິ່ນກໍເປີດຮຽບຮ້ອຍເນາະ ເປັນທາງການເນາະ. ຄວາມຝັນເພິ່ນກໍເປັນຈິງແລ້ວ ພີ່ນ້ອງເອີຍ ທາງນ້ອງໄຊກໍໄດ້. ເອົາ ດຽວໃຫ້ທາງບ່າວບຸນເນາະ ລົມກັບນ້ອງໆເພິ່ນຕໍ່ ພີ່ນ້ອງເອີຍ. ໂອ້ ເພິ່ນໄປທາງເຮືອນທາງຊານແລ້ວ. ໄປ ເຮົາຂໍໂຕແລ້ວເດີເນາະ. ຂອບຄຸນຫຼາຍໆເດີພີ່ນ້ອງເດີ. ຂອບຄຸນຜູ້ໃຫຍ່ໃຈດີທຸກຄົນເນາະ ທີ່ມາຮັບຊົມຄລິບເນາະ. ດົນໆພໍ້ກັນພີ່ນ້ອງເອີຍເນາະ. ບໍ່ໄດ້ລົງມາທາງນີ້ປານໃດ. ຊ່ວງນີ້ເຮັດເຮືອນຢູ່ພຸ້ນ ຢູ່ບ້ານກະດັບພຸ້ນ. ເຮັດເຮືອນໃຫ້ນ້ອງແຕງຈິງ. ກະແນມຜ່ານໄປກະຄືຊິເຫັນຢູ່ເນາະ ຢູ່ໃນຫົນທາງນະ ເຫັນຢູ່ບໍ່? ເຫັນ. ເຈົ້າ ຊ່ວງເຂົາເຈົ້າເຮັດເຮືອນ ເຈົ້າຍັງບໍ່ໄດ້ໄປຫວາ? ຍັງ. ຊ່ວງນີ້ຫວຽດເຮັດເຮືອນໃຫ້ເພິ່ນ. ເຮືອນຫຼັງໂມເດີນນະ ຢູ່ຝັ່ງກົກມ່ວງສອງຕົ້ນ. ໃກ້ຊິແລ້ວແລ້ວ. ເຂົາເຈົ້າມາເຮັດມື້ທີສອງ ມື້ນີ້ ໄວອີ່ຫຼີເຂົາເຈົ້າເຮັດຫັ້ນນະ. ປະມານ 100 ກວ່າລ້ານ. ປາ. ລາຄາຄ່າສ້າງ 130 ປາ. 130 ລ້ານພີ່ນ້ອງ. ກໍຄືແບບຄ່າອີ່ຫຍັງກໍ ເຮືອນແບບໃດບໍ? ຮະ? ເຮືອນແບບໃດບໍ? ຊົງໂມເດີນ ຊົງໂມເດີນ ຊົງກະເທີບມາແງນຫັ້ນແຫຼະ. ກໍຄືຮ້ານຄ້າຊຸມເຈົ້ານີ້ແຫຼະ ແບບນີ້ແຫຼະ. ຖ້າຊຸມເຈົ້າໄປ ຊຸມເຈົ້າກໍຈະເຫັນ ຊຸມເຈົ້າໄປຊາຍແດນນະ ເຫັນຢູ່ດອກ. ຖ້າເບິ່ງນຳກັນວ່າຊິງາມສ່ຳໃດພີ່ນ້ອງເອີຍເນາະ. ກັບເຮືອນອັນນ້ອງອີ່ຫຍັງ ນ້ອງກອງມີພີ່ນ້ອງເອີຍເນາະ. ນ້ອງກອງມີນີ້ກະຍັງໄດ້ແຕ່ຕົ້ນເສົາອັນນັ້ນນະ ຈັກເພິ່ນຊິເຮັດຈັ່ງໃດແຫຼະພີ່ນ້ອງ. ຄ່າຊຸງຄ່າສ້າງມັນກະຍັງບໍ່ໄດ້ໄດ້ເນາະ. ກະຄືແຖບນັ້ນນະ ພີ່ນ້ອງເຂົາເຈົ້າເບິດເດ້. ເຂົາເຈົ້າກໍໂຊກດີຄືກັນ. ເອົາ ໂອເຄ ໄປປະແລ້ວ ຢູ່ດີມີແຮງ. ເອົາ ສະບາຍດີເດີ ສະບາຍດີ ສະບາຍດີພີ່ນ້ອງ. ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງ.